ສະອອນເຂົາເຮັດຝີມືເນາະ ງານແກະສະຫຼັກຂອງເພິ່ນສວຍງາມອີ່ຫຼີ. ຢູ່ລາວໄອເຕັກເດີພີ່ນ້ອງ ຫຼັງເກົ່າ ຕຶກເກົ່າ. ຜູ້ໃດສົນໃຈຢາກມາທ່ຽວຊົມໃນຊ່ວງນີ້ເນາະ ຢູ່ໃນຊ່ວງລະຫວ່າງເດືອນ 3 ຈົນຮອດປີໃໝ່ ຄິດວ່າເພິ່ນກໍຍັງວາງສະແດງເຊັ່ນດຽວກັນ. ໂອ້ ເຕັມເລີຍພີ່ນ້ອງເອີຍ. ຕອນນີ້ກະ 12 ໂມງເຄິ່ງ ສູນການຄ້າລາວໄອເຕັກທັງສອງຫຼັງ. ດຽວເຮົາຈະໄປເບິ່ງພາບບັນຍາກາດພາຍໃນ ໃນອາຄານຂອງເພິ່ນ ຄົນຊິຫຼາຍຊິໜ້ອຍສ່ຳໃດ. ແຕ່ເວົ້າພື້ນຢູ່ໃນເດີ່ນຈອດລົດ ພາຍໃນເດີ່ນຈອດລົດນີ້ຖືວ່າແໜ້ນໜາ ແໜ້ນໜາພໍສົມຄວນ. ດຽວໄປເບິ່ງຄົນກ່ອນບັດນີ້. ພຸ້ນນະ ເບິ່ງລົດນະ ອີ່ພໍ່ອີ່ແມ່ ຢູ່ໃນຊ່ວງລະຫວ່າງກາງເດືອນ 3 ພີ່ນ້ອງເອີຍ ປີ 2025 ສູນການຄ້າລາວໄອເຕັກ. ໂຕນີ້ຈະເປັນຫຼັງເກົ່າ ດຽວເຮົາເຂົ້າໄປທ່ຽວຊົມຫຼັງເກົ່າໃນປັດຈຸບັນລອງເບິ່ງ ໃນປີ 2025 ຫຼັງຈາກບໍ່ໄດ້ມາດົນລະ ວ່າເພິ່ນຈະມີສິນຄ້າອັນໃດວາງສະແດງ ວາງຂາຍແດ່. ມາໂຊນນີ້ເບິ່ງກ່ອນ ໂຊນກ້ຳຂວາສຸດນີ້. ມີໄອ້ຂອງຫຼິ້ນ ຂອງຫຼິ້ນເດັກ. ໂອ້ ຖືກໃຈເດັກນ້ອຍເນາະ ຜູ້ໃດທີ່ວ່າມີບຸດຫຼານມານຳນີ້ ເໝາະສົມພີ່ນ້ອງເອີຍ. ຢູ່ໄອເຕັກຫຼັງເກົ່າເດີ. ສຳລັບອັນເຄື່ອງຫຼິ້ນເດັກນ້ອຍນີ້ຍັງ ແຕ່ວ່າເພິ່ນຫຍັບມາທາງດ້ານລິມກ້ຳຂວາມື. ໂອ້ ດຽວເບິ່ງໃກ້ໆອີກເທື່ອໜຶ່ງກ່ອນ. ໂອ້ ຄືວ່າເຮັດໄຟງາມແທ້ ຍິບຍັບຍິບຍັບ. ໂອ້ ຢາກໄດ້ໄປໄວ້ຂີ່ເລາະຫຼິ້ນຍາມເດີ່ນເຮືອນຍາມຄັນໄດ້ເນາະແບບນີ້. ໂອ້ ບັກຫຼ້າເອີຍ ຄືຊິງແທ້ລະ ອ່ານ. ໂອ້ ງາມຫຼາຍ ໃສ່ດອກໄຟອີກ. ໂອ້ ແບບລົດຈັກກໍມີ 30,000 ກີບຕໍ່ໜຶ່ງຄັ້ງມັ້ງ ເພິ່ນຈະມີເວລາໃຫ້ເດ້ ເພິ່ນຕິດລາຄາບອກ. ໂອ້ ມ່ວນແຫຼະເນາະ ເດັກນ້ອຍຖືກໃຈ. ບໍ່ມີແນວເບິ່ງ ມາເບິ່ງເດັກນ້ອຍຂີ່ລົດຫຼິ້ນພີ່ນ້ອງ. ມາຫຼາຍແທ້ບັດນີ້ ອັນເດ້ງດຶງ ເດ້ງດຶງກໍມີ. ນີ້ ດຶດດຶງ ດຶດດຶງນີ້ກໍມີ. ນັ້ນ ໂອ້ ຄັກຫຼາຍ. ເອົາ ເຮົາພາມາທ່ຽວຊົມໂຊນຂອງເດັກນ້ອຍພີ່ນ້ອງເອີຍ. ໄປເບິ່ງຫຼາຍບ່ອນ ແລ້ວກະປ່ຽນບັນຍາກາດມາເບິ່ງເດັກນ້ອຍຫຼິ້ນ ເບິ່ງໂຊນຂອງເດັກນ້ອຍຫຼິ້ນໄປນຳ. ພຸ້ນ ສະໄລເດີກໍມີທາງດ້ານນັ້ນພຸ້ນ. ນີ້ ຈວາດ ໂອ້ຍ ພວກຫຼານນີ້ບໍ່ໄດ້ສົນໃຈຜູ້ໃດເລີຍ ຫຼິ້ນຜູ້ດຽວ. ເອົາ ພຸ້ນ ແລ່ນມາທາງນີ້ແລ້ວ. ເບິ່ງບັກຫຼ້ານ້ອຍນີ້ຊິເຮັດເປັນກັບໝູ່ບໍ່ເນາະນີ້ເນາະ. ເອົາ ເບິ່ງເພິ່ນກ່ອນ ເບິ່ງວ່າ ເອົາ ຊິເຮັດເປັນບໍ່. ເອົາ ເອົາ ຊ່າງເຮັດຢູ່. ເອົາ ເອົາ ເຮັດເປັນບໍ່? ຈວດ ໂອ້ ເກັ່ງແທ້ ຕຸລຸດລົງແລ້ວຫັ້ນຫວາ. ມີຄວາມສຸກກັບເດັກນ້ອຍພີ່ນ້ອງເອີຍ. ເຮັດໃຫ້ຜ່ອນຄາຍໄປນຳຢູ່ເດ້ ເຫັນເດັກນ້ອຍມາຫຼິ້ນເຄື່ອງນະ. ຄວາມສຸກຂອງພໍ່ແມ່ກໍຢູ່ກັບລູກກັບຫຼານແຫຼະເນາະ. ບໍ່ວ່າກັນ ມາທາງນີ້ເບິ່ງກ່ອນບັດນີ້. ໂອ້ ມີເວທີຂະໜາດຍ່ອມໆເລີຍຕົວນີ້. ປະກວດນາງງາມບໍ່? ປະກວດເທ VIP ອັນໃດໜຶ່ງບໍ່ຈັກນີ້. ເບິ່ງເວທີເພິ່ນກ່ອນພີ່ນ້ອງເອີຍ. ເດ້ ເວທີປະກວດຂອງເພິ່ນນະ ແຕ່ບໍ່ທັນໄດ້ມີປ້າຍ ເຮົາກໍເລີຍບໍ່ແນ່ໃຈວ່າເພິ່ນກ່ຽວກັບອັນໃດ. ໂອ້ ໄອ້ຂອງເດັກນີ້ບໍ່ແມ່ນມີແຕ່ຟາກນັ້ນເດ້ພີ່ນ້ອງເອີຍ ຢູ່ຟາກນີ້ກໍມີ ສຳລັບເຄື່ອງຫຼິ້ນຂອງເດັກນ້ອຍ. ແມ່ນຫຍັງນີ້ ລຸ້ນຮັບໂຊກ ແມ່ນຫຍັງອັນນີ້? ອັນນີ້ກະບໍ່ໜ້ອຍຄືກັນ ສຳລັບເດັກນ້ອຍ ເຕັມເລີຍ. ຜ່ອນພັກຜ່ອນ ລູກຫຼານມາຫຼິ້ນ. ສ່ວນພໍ່ແມ່ພີ່ນ້ອງກະນັ່ງກິນອາຫານ ຖ້າລູກຫຼານຫຼິ້ນ. ໂອ້ ມີຄວາມສຸກພີ່ນ້ອງເອີຍ. ທາງຜູ້ປົກຄອງກະສັ່ງອາຫານມາກິນນຳ ປ່ອຍໃຫ້ລູກຫຼານຫຼິ້ນ ເພາະວ່າເດັກນ້ອຍຫຼິ້ນນີ້ຢາກໃຊ້ເວລາໜ້ອຍໜຶ່ງເດ້. ຄັນໄດ້ຫຼິ້ນແລ້ວບາງຄົນນີ້ຈົນໄດ້ໄຫ້ແລ້ວ ບໍ່ຢາກເມືອເນາະ. ຖືວ່າກະມີຄວາມສຸກສຳລັບຄອບຄົວ. ໂອ້ ຊັ້ນໜຶ່ງພຸ້ນ ຊັ້ນບົນກໍຍັງມີອີກເດ້ພີ່ນ້ອງເອີຍ ບ່ອນທີ່ວ່ານັ່ງກິນນັ່ງດື່ມ. ຄວາມສຸກຂອງເດັກນ້ອຍກັບຜູ້ໃຫຍ່. ມາຕໍ່ເບິ່ງທາງເຄື່ອງສິລະປະ ແກະສະຫຼັກແກະລາຍ ເປັນໂຕະ ເປັນຕູ້ ເປັນຕຽງ. ໂອ້ ສວຍງາມເວີຍ. ສຳລັບໄອເຕັກນີ້ເນາະ ກໍບໍ່ໄດ້ມາດົນລະ. ໂອ້ຍ ເບິ່ງພີ່ນ້ອງເອີຍ ສວຍງາມ. ເປັນໂຕະ ເປັນຕັ່ງ ເປັນແຈກັນ ໜ່ວຍບັກໃຫຍ່ເລີຍ. ໂອ້ ສວຍງາມ ຊ່າງສິລະປະອີ່ຫຼີ. ສວຍງາມ ສວຍງາມ. ດຽວເຮົາໄປເບິ່ງທາງນັ້ນນະ. ຈັ່ງຊີ້ແຫຼະພີ່ນ້ອງເອີຍ ຂ້າພະເຈົ້ານີ້ ຖ້າຫາກວ່າເຫັນກ່ຽວກັບງານສິລະປະແລ້ວ ເບິ່ງບໍ່ເບື່ອ. ຖືວ່າເບິ່ງບໍ່ເບື່ອນະ ເບິ່ງໝົດມື້ກໍໄດ້ ຄັນຊິເລາະເບິ່ງແບບນີ້ນະ. ສະອອນເຂົາເຮັດຝີມືເນາະ ງານແກະສະຫຼັກຂອງເພິ່ນສວຍງາມອີ່ຫຼີ. ຢູ່ລາວໄອເຕັກເດີພີ່ນ້ອງ ຫຼັງເກົ່າ ຕຶກເກົ່າ. ຜູ້ໃດສົນໃຈຢາກມາທ່ຽວຊົມໃນຊ່ວງນີ້ເນາະ ຢູ່ໃນຊ່ວງລະຫວ່າງເດືອນ 3 ຈົນຮອດປີໃໝ່ ຄິດວ່າເພິ່ນກໍຍັງວາງສະແດງເຊັ່ນດຽວກັນ. ລ້ວນແລ້ວແຕ່ເຮັດຂຶ້ນມາຈາກໄມ້ທີ່ວ່າເພິ່ນຖິ້ມນຳຫ້ວຍ ນຳຮ່ອງ ນຳອັນໃດເນາະ ເພິ່ນກໍເກັບມາແກະສະຫຼັກເປັນສິລະປະ ງານສິລະປະ. ນີ້ຍົກຕົວຢ່າງຄືໄມ້ຕົວນີ້ ອາດຈະເປັນໄມ້ປູນອັນໃດອັນໜຶ່ງເນາະ ເພິ່ນກໍມາແກະສະຫຼັກ. ສວຍງາມ. ທາງດ້ານນີ້ເບິ່ງກ່ອນ ຕົວນີ້ກໍຈະເປັນຄ້າຍໆແບບໂກນໄມ້ນະເນາະ ອາດຈະເປັນໂກນໄມ້ ຂອນໄມ້ ແຕ່ວ່າດຽວເຮົາເບິ່ງທາງດ້ານຫຼັງໂກນຕົວນີ້ກໍໄດ້. ເດ້ ພາຍໃນຂອນໄມ້ກໍຈະຢູ່ປະມານນີ້ ແຕ່ວ່າເບື້ອງທາງດ້ານໜ້າເພິ່ນກໍມາແກະສະຫຼັກໃສ່ ເປັນຮູບພະສວຍງາມ. ງາມ ງາມ ງາມ. ກໍຖືວ່າບໍ່ໜ້ອຍພີ່ນ້ອງເອີຍ ເພິ່ນວາງສະແດງ ແຂວງບໍລິຄຳໄຊ ສຳລັບຈຸດນີ້ເນາະ. ອີ່ຫຍັງ ສຄອ ບໍລິຄຳໄຊ ສຳລັບຈຸດນີ້. ເຮົາກໍລືມສັງເກດປ້າຍ ແຕ່ເມື່ອກີ້ນີ້ແຂວງຄຳມ່ວນເນາະ ທີ່ເຮົາເບິ່ງເມື່ອກີ້ນີ້ນະ. ສຳລັບໂຊນນີ້ ມາທາງບໍລິຄຳໄຊ ດຽວເບິ່ງກ່ອນ. ອັນນີ້ມັນລາຄາບໍ ບໍ່ແນ່ໃຈ. 500 500 ຈັກ 500 ຫຍັງ. 500 ຫຼຽນບໍ່ ຫຼືເທົ່າໃດ? ສວຍງາມ ແຕ່ລະຊິ້ນແຕ່ລະອັນ. ໂອ້ ທາງດ້ານນັ້ນແຮງງາມ ໂຕຊິ້ນນ້ອຍໆ ທາງດ້ານໜ້າທີ່ເຮົາເຫັນ. ໂອ້ ດຽວໄປເລາະເບິ່ງກ່ອນແປັບໜຶ່ງ. ວ້າ ບັດມາທາງນີ້ກໍມາເຫັນອີກ ພີ້ ໂຕເປັນຮູບພະ ຮູບອັນແຕ່ລະອົງ ແຕ່ລະອັນລັກສະນະ. ເອົາທາງນີ້ກ່ອນຊະ ມາເຫັນ. ໂອ້ ເພິ່ນໄຕ້ດອກໄຟເນາະ ໂທລະສັບເຮົານີ້ບໍ່ຖືກັນເດ້ ກໍດອກໄຟນີ້. ພຸ້ນນະ ສວຍງາມ. ສວຍງາມ ສວຍງາມ. ຫຼາຍໆ ພີ່ນ້ອງ ຜູ້ໃດສົນໃຈກ່ຽວກັບງານສິລະປະ ມາຢ້ຽມຊົມກໍມາໄດ້ເລີຍ ໃນຊ່ວງລະຫວ່າງເດືອນ 3 ນີ້ ຄິດວ່າໜ້າຈະມີໝົດທັງເດືອນລະ ປີ 2025 ເຮົານີ້ເນາະ. ປາຄາບອັນນີ້ນະ ເບິ່ງແມ່ ຮູບປາຄາບນະ ຮູບຊ້າງ ຮູບໝູ. ສວຍງາມ ສວຍງາມ. ດູ ຍັງມີຫຼາຍ. ໂອ້ ຍັງໂຊນນີ້ກໍຍັງມີເຄື່ອງຫຼິ້ນຂອງເດັກນ້ອຍອີກຢູ່. ໂອ້ ເຄື່ອງຂອງເດັກນ້ອຍນີ້ຖືວ່າມີຫຼາຍຈຸດ. ດຽວເຮົາໄປຕໍ່ອັນໂຕມື້ກີ້ນີ້ທີ່ວ່າເຮົາຫຼຽວສາກໆ ລອງເບິ່ງກ່ອນຈະງາມບໍ່. ໂອ້ ມີຮອດສິ້ນ ມີສິ້ນໄໝ. ເດ້ ທີ່ເຮົາຫຼຽວສາກໆມື້ກີ້ນີ້ເນາະ. ກໍຄືກັນເນາະ ຈະມີຫຼາຍ ມີໂຕມ້າ ໂຕໄກ່ ໂຕໝາ ໂຕນົກ ໂຕໜູ ໂອ້ ມີຫຼາຍໂຕສັດ. ງາມແຮງ ງາມແຮງ. ໂຕນີ້ເພິ່ນກໍເອົາໄວ້ທາງຮ້ານ. ເດ້ ເບິ່ງເພິ່ນຂຽນວ່າຈັ່ງໃດ. ເພັດສະໝອນ ຫັດຖະກຳ ແກະສະຫຼັກໄມ້. ບ້ານສາລະຄຳ ສຳລັບຈຸດນີ້ເນາະ. ມີແຕ່ອັນງາມໆ ພີ່ນ້ອງເອີຍ ບໍ່ມີບ່ອນຕິເລີຍ. ຫັດຖະກຳແກະສະຫຼັກໄມ້. ທຸກຊິ້ນແມ່ນເຮັດຂຶ້ນຈາກໄມ້ທັງນັ້ນ. ເປັນຫິ້ງພະ ເປັນໂຕະ ເປັນຕັ່ງນ້ອຍໆ ຮູບໂຕແບ້ ໂຕຄວາຍກໍມີ. ຄວາຍຊົນກັນ ອັນນີ້ນະ. ໂອ້ ໂຕຄວາຍແກ່ກວຽນກໍມີ. ສວຍງາມ ສວຍງາມ. ໂອ້ ຊິຈົບຄລິບງ່າຍບໍ່ເນາະ ຄັນເຮົາໄດ້ເຫັນເຄື່ອງແກະສະຫຼັກແບບນີ້ນີ້. ຄັນຊິຍ່າງໃຫ້ລອບໆໝົດນີ້ກໍໃຊ້ເວລາບໍ່ແມ່ນໜ້ອຍ. ໃນຊ່ວງລະຫວ່າງສະພານຍ່າງເຊື່ອມຕໍ່ຈາກຕຶກເກົ່າຫາຕຶກໃໝ່ ເພິ່ນກໍຈະມີວາງຂາຍເຄື່ອງ ຂາຍອັນຢູ່ອັນກິນ ຂາຍນ້ຳ ຂາຍຂະໜົມ ກໍຈະຢູ່ປະມານນີ້. ໂອ້ ຕິດດອກໄຟສວຍງາມ. ສຳລັບໂຕທີ່ວ່າເປັນສະພານທາງຍ່າງເນາະ ຂ້າມລະຫວ່າງຕຶກສອງຫຼັງ. ສ່ວນນີ້ກໍຈະເປັນສວນສະໜຸກຂອງເດັກໆ. ໂອ້ ທາງດ້ານນີ້ກໍຮູ້ສຶກວ່າຈະມີຕຶກລາງບາງຊ່ອງຫຼາຍຫຼັງແລ້ວເດ້ນີ້ເນາະ. ໃນໂຊນນີ້. ດຽວເຮົາຈະໄປເບິ່ງເຄື່ອງຢູ່ຕຶກຫຼັງໃໝ່ ວ່າຈະມີອັນໃດແດ່. ຖືວ່າກະຫຼາຍພໍສົມຄວນພີ່ນ້ອງເອີຍ ສຳລັບຄົນທີ່ວ່າມາຈັບຈ່າຍ ສຳລັບຜູ້ທີ່ມາທ່ຽວຊົມນີ້ກໍບໍ່ແມ່ນໜ້ອຍ. ຕົ້ນດອກໄມ້ປະດັບ ຕົ້ນດອກໄມ້ປະດັບ ໂຕນ້ອຍໆ ອໍ ງາມແທ້ເດ້. ລາຄາເພິ່ນກໍມີບອກ 45,000 10,000 ກີບ 10,000 45,000. ອໍ ກໍແມ່ນຂອງແທ້ຢູ່ເດ້ນີ້. ຕົ້ນດອກໄມ້ ຕົ້ນອີ່ຫຍັງ ຕະບອງເພັດອີ່ຫຍັງ ຄືມານ້ອຍແທ້ຈ້ະ. ງາມແຮງ. ອັນມີດຕັດເດ້. ຖືວ່າງາມ ຕົ້ນດອກໄມ້ປະດັບເດ້. ທາງດ້ານລຸ່ມກໍມີເດ້ ຕົວດ້ານລຸ່ມນີ້ກໍມີ 20,000 ຈະມີລາຄາບອກ. ໂອ້ ສວຍງາມ. ເຂົ້າມາໃນໂຊນຂອງຕຶກໃໝ່ບາດນີ້. ເປີດແມັບ. ເອົ້າ ຄືບໍ່ເຢັນຊ່ຳຊັ້ນນະ ຫຼືວ່າແອບໍ່ທັນໄດ້ເປີດຫວາ? ອາກາດຄືວ່າອຸດອູແທ້. ເອົາ ດຽວໄປທາງໂຊນນີ້ເບິ່ງກ່ອນ. ໂອ້ ຖືວ່າຄົນກໍຫຼາຍພໍສົມຄວນສຳລັບຕຶກໃໝ່. ເຮົາຈະຂຶ້ນໄປເບິ່ງຊັ້ນທີສາມ. ສຳລັບຈຸດນີ້ຄືຊັ້ນສອງ ດຽວຈະຂຶ້ນເບິ່ງຊັ້ນສາມອີກທີໜຶ່ງ ວ່າເພິ່ນຈະມີອັນໃດບໍ່. ໂອ້ ຖືວ່າຄົນໄປຄົນມາກໍບໍ່ໜ້ອຍ ສຳລັບຕຶກຫຼັງໃໝ່ເນາະ. ສ່ວນທີ່ເຮົາເຫັນນີ້ກໍຄືຮ້ານຂາຍເຄື່ອງປະດັບ ເປັນຄຳ ເປັນເຄື່ອງສຳອາງ ເຄື່ອງປະດັບ ເຄື່ອງສວຍງາມ ເປັນເງິນເປັນຄຳ ກໍຍັງມີຄົນສົນໃຈຄືກັນ. ຊັ້ນທີສາມ. ໂອ້ ໃນຊ່ວງປີ 2025 ນີ້ ຄົນຖືວ່າມາຈັບຈ່າຍຫຼາຍ. ຄົນມາທ່ຽວມາພັກຜ່ອນຈຳນວນໜຶ່ງກໍຫຼາຍເຊັ່ນດຽວກັນ. ໂອ້ ຍັງມີສີ່ ມີຫ້າ ມີຫົກຊັ້ນພຸ້ນແຫຼະ. ສ່ວນດ້ານຕຶກຫຼັງໃໝ່ ຫົກຊັ້ນ. ຊັ້ນທີຫົກລະແມ່ນເພິ່ນຈະມີ ສ່ວນຫຼາຍຈະເປັນກ່ຽວກັບອາຫານເນາະ ກ່ຽວກັບຮ້ານອາຫານຢູ່ຊັ້ນຫົກ. ດຽວເຮົາຈະຍ່າງຊາກໆຮ້ານຄຳອີກແປັບໜຶ່ງ ແລ້ວຈະລົງໄປສູ່ຊັ້ນໜຶ່ງອີກເທື່ອ. ສຳລັບຮ້ານຄຳຢູ່ໄອເຕັກນີ້ກະບໍ່ທຳມະດາຄືກັນເນາະ ຖືວ່າຄົນກະຈຳນວນໜຶ່ງກະຫຼາຍ ຫຼາຍຄືກັນ ບໍ່ແມ່ນສະເພາະຢູ່ໃນຕະຫຼາດເຊົ້າ. ຄົນຊື້ເງິນຊື້ຄຳກໍຫຼາຍພໍສົມຄວນ. ອັນນີ້ກໍຄຳພູວົງຄືກັນພີ່ນ້ອງ ສາຂາໄອເຕັກ. ຖືວ່າຜູ້ຄົນກໍແໜ້ນ ແໜ້ນຄືກັນ. ບໍ່ແມ່ນແຕ່ສະເພາະຢູ່ຕະຫຼາດເຊົ້າເນາະ ສຳລັບຄຳພູວົງນີ້ ຢູ່ຈຸດນີ້ກໍເຕັມຄືກັນ ສັງເກດເຫັນ. ອອກມາທາງດ້ານນອກກໍຈະຢູ່ປະມານນີ້. ທາງດ້ານນອກກໍຈະມາເຈີນ້ຳພຸ ທາງດ້ານໜ້າຊັ້ນລຸ່ມນີ້ເນາະ ນ້ຳພຸຂອງປາຄາບ. ປາສວຍງາມອີກແລ້ວພີ່ນ້ອງເອີຍ. ຄັນມາຈຸດນີ້ນີ້ ເທື່ອໃດບໍ່ພາດຕ້ອງໄດ້ມາເບິ່ງປາ ປາສວຍງາມ. ໂອ້ ຄົນຫຼາຍແທ້. ມາເບິ່ງໂຊນຂອງກ່ຽວກັບອາຫານການກິນພີ່ນ້ອງເອີຍ. ບໍ່ໄຫວ ເຈີແຕ່ສຽງເພງ. ຂະໜົມຄົກບໍ່ ຫຼືແມ່ນຫຍັງ? ຄືຄົກໃຫຍ່ແທ້ ຫຼຸມບັກໃຫຍ່ເວີຍ. ໂອ້ ສະອອນແນວກິນພີ່ນ້ອງເອີຍ ຂອງກິນຫຼິ້ນ. ຄົນກໍຫຼາຍ ແມ່ຄ້າກໍບໍ່ໜ້ອຍ. ເພິ່ນມີເວທີພ້ອມ ສຳພໍເລີຍເນາະ ເພິ່ນເປີດ ສະແດງວ່າກາງຄືນມີການເສບ ການເສບການງັນ. ທາງລົງບ່ອນຈອດລົດ ກໍຈະມີບ່ອນຈອດຢູ່ຊັ້ນໃຕ້ດິນ ຊັ້ນລຸ່ມອີກ. ສຳລັບລານໃຫຍ່ຂອງເພິ່ນກະສ່ຳທີ່ເຫັນນີ້ແຫຼະພີ່ນ້ອງເອີຍ. ຄົນມາຫຼາຍແທ້. ລົດຈົນເຕັມເດີ່ນນີ້ ກໍຄິດເບິ່ງວ່າຄົນຈະສ່ຳໃດພາຍໃນ. ຂະໜາດລາວໄອເຕັກສອງຫຼັງກໍຍັງເຕັມໝົດເນາະ. ໂອ້ ຈົນເມື່ອຍຍ່າງແລ້ວພີ່ນ້ອງ. ຂອບອົກຂອບໃຈທຸກທ່ານທີ່ການຮັບຊົມ. ສຳລັບຄລິບນີ້ຈົບສ່ຳນີ້ຊະກ່ອນ. ພາເລາະທ່ຽວຊົມໃນປັດຈຸບັນ ສຳລັບສູນການຄ້າລາວໄອເຕັກ. ຂອບອົກຂອບໃຈອີກເທື່ອໜຶ່ງ. ສະບາຍດີ.